ສຸກສະບາຍດີທຸກທ່ານ, ມື້ນີ້ກໍເປັນມື້ໜຶ່ງເນາະ ທີ່ວ່າງານສົບຈັດຂຶ້ນທີ່ບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນ ຄືເຮືອນແມ່ເຖົ້າທອນ ອາຍຸ 76 ປີ ເພິ່ນໄດ້ເສຍຊີວິດເນາະ ແຕ່ວ່າໂລກຊະລາເນາະ. ມື້ນີ້ກໍໄປປົງສົບເນາະພີ່ນ້ອງ, ບ່າວແປງກໍໄປປົງສົບ. ງານນີ້ກໍແມ່ນງານແມ່ເຖົ້າທອນ ຖືວ່າເປັນພີ່ນ້ອງເປັນຍາດຂອງບ່າວແປງບັນນາເນາະພີ່ນ້ອງ. ໄປເບິ່ງໄປລຸ້ນນຳກັນວ່າຊິເປັນແນວໃດພີ່ນ້ອງເຮົາ ປົງສົບ. ຝາກເຖິງພີ່ນ້ອງໝົດທຸກທ່ານເນາະ ທັງໃນ ແລະ ທາງນອກເນາະ ເຂົ້າມາຊົມຄລິບເນາະ ຫຼືວ່າຍາມວັນສຸດທ້າຍເນາະພີ່ນ້ອງເຮົາ ທີ່ວ່າໄດ້ປົງສົບເສຍຊີວິດເນາະພີ່ນ້ອງ. ໄປເບິ່ງໄປລຸ້ນນຳກັນເນາະ. ວັນນີ້ກະບ່າວແປງກໍໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງໄດ້ເຫັນເນາະພີ່ນ້ອງເຮົາ ທີ່ວ່າງານສົບໃນຊ່ອງບ່າວແປງບັນນາ. ຂໍອະນຸຍາດເດີໝົດທຸກທ່ານເນາະ ທີ່ວ່າອັບໂຫຼດລົງໄປໃຫ້ພີ່ໆນ້ອງໆໄດ້ເຫັນເນາະ. ຕິດຕາມກັນຕໍ່ໄປເນາະພີ່ນ້ອງເຮົາເນາະ. ການດູແລຂອງພໍ່ແມ່ຕະຫຼອດມາ ຈົນອາຍຸ 23 ປີ ໄດ້ສ້າງຄອບຄົວກັບພໍ່ສີທາ ມີບຸດ ເຈົ້າກຳກັນນັ້ນລະ ຄັນບໍ່ເປັນອະທິວາໂລດ ອາຈານສອງອາຈານໜຶ່ງດຽວ ດຽວ. ເປັນແມ່ຂາວມາລາທີ່ຄູບາອາຈານມາຢູ່ນຳພີ້ເດີ ເຂົ້າມາທາງໃນພີ້ ເປັນຄູບາດຳຈາກລ້ານດອກ ອັນນີ້ກໍມີທີ່ມາທີ່ໄປ ລ້ານເປັນຄູບາອາຈານພີ່ນ້ອງເນາະ. ຕັ້ງເບິ່ງແດ່ນີ້ນະ ບໍ່ຕ້ອງຕັ້ງໃຫ້ເພິ່ນກໍໄດ້ດອກ. ຕັ້ງແດ່ ອັນນີ້ມັນເດີແມ່ຂາວ ຜູ້ເປັນລູກເປັນຫຼານມານີ້ກໍໄດ້ ສອງສາມ ຄູບາອາຈານ ຕົວມັນນັ່ງລໍຖ້າຢູ່ພີ້ກໍໄດ້. ໃຫ້ເພິ່ນຄູບາອາຈານອອກມາຊະກ່ອນເນາະ ມາພີ້ກໍໄດ້. ວາງທູບວາງທຽນ ອັນນີ້ກໍປະເພນີລາວເຮົາພີ່ນ້ອງເນາະ ເຮັດໄປຕາມຂັ້ນຕອນ ຕາມຮີດຕາມຄອງບ້ານເຮົາພີ່ນ້ອງເອີຍ. ຄູບາອາຈານລົງແລ້ວກໍຈົວ ຫຼັງຈາກຈົວແລ້ວກໍແມ່ຊີແມ່ຂາວ ອຳນາດການປົກຄອງ ລູກຫຼານ ຍາດຕິພີ່ນ້ອງຄອບຄົວເຮົາຕໍ່ໄປພີ່ນ້ອງເນາະ. ໃຫ້ຄູບາອາຈານສຳມາຕາມນີ້ເດີ ຈົວນ້ອຍກໍໄດ້ເນາະ. ເລື່ອງລາຍຕົວດຽວນະ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະ ແລ້ວກໍເອົາເຂົ້າໄປທາງໃນເພິ່ນເນາະ. ມື້ນີ້ເປັນວາລະສຸດທ້າຍພີ່ນ້ອງເອີຍ ທີ່ເພິ່ນຈາກພວກເຮົາໄປ ກໍເຫຼືອໄວ້ແຕ່ຄຸນງາມຄວາມດີ ອະດີດທີ່ສ້າງໄວ້ກັບຄອບຄົວ ກັບລູກກັບຫຼານກັນຮອດເບິດພີ່ນ້ອງເອີຍ. ທີມງານເຮົາເຮັດບັນດາຍາດຕິພີ່ນ້ອງຄົນເກົ່າກໍໂສກເສົ້ານຳກັນ 200,000 ກີບ ບໍ່ຫຼາຍດອກ ຄ່າຈັບໜ້ອຍດຽວກໍເອົາ. ທ່ານຜູ້ຊົມ ການຂ່າວ ຄັນວ່າໂທລະສັບໃຜເພິ່ນຊິຍື່ນໂຕຕັ້ງແລ້ວ ຂອງຜູ້ໃດມານຳຜູ້ຂ້ານີ້ກໍໄດ້ ໄດ້ເຂົ້າໃນຖົງທຸກໆເມື່ອ ຫາກກຳລັງວ່າ ໃຫ້ພວກເຈົ້າຢູ່ສະບາຍເດີພີ່ນ້ອງເອີຍ ທຸກທ່ານພະລັງມັນຍືນ ຕັ້ງກໍໄດ້ບໍ່ ຄູບາອາຈານນີ້ ໃຫ້ເພິ່ນຈົດຈັກໜ້ອຍ ເນາະ ບໍ່ກັ້ນກໍໄດ້. ອານຸປາທິນາ ອະລິຍະທຳມາ ປາທິນານຸປາທາ ຮຽນການນຳພັກລັດ ອຳນາດການປົກຄອງຂັ້ນພື້ນຖານ ຮຽນການຈັດຕັ້ງທຸກພາກສ່ວນ ຂໍສະແດງຄວາມນັບຖືເຖົ້າຄຸນຊົງລະວຸດທິ ພີ່ນ້ອງເຮົາຕັ້ງຈັ່ງໃດ ພີ່ນ້ອງວ່າງຫຼາຍ ພີ່ນ້ອງເດີ ທາງຫຼັງໄມ້ເນາະ ເຂົ້າມາໃກ້ໆພີ້ກໍໄດ້ ເຂົ້າມາໃກ້ໆພີ້ກໍໄດ້ ບໍ່ຕ້ອງຢືນ ພີ່ນ້ອງເອີຍ ເອົາມານັ່ງໂລດ ບ່ອນໃດເໝາະສົມກໍນັ່ງໄປໂລດ ບ່ອນໃດມັນແດດລະນັ່ງໂລດ ພີ່ນ້ອງເອີຍ ບ່ອນໃດຮົ່ມລະປະໄວ້. ປະເພນີກະຕາມສາສະໜາພຸດກະຍັງກະຄືເກົ່າພີ່ນ້ອງ ກະແຕ່ງພາເຂົ້າ ກະມີນ້ຳສ້າງແກ້ວເນາະ ອຸດໄວ້ ແລ້ວກະມີມອບຜ້າບັງສະກຸນເນາະ ຊິມີການມອບ ແລ້ວກະສູດ ຊິມີການສູດສາກ່ອນເນາະ ແລ້ວກະວາງເພີງເຢັນ ແລ້ວກະຕາມປະເພນີລາວລຸ່ມເຮົາ. ຖ້າເກັບດຸເກັບດ່ຽວແລ້ວ ແລ້ວເພິ່ນຊິໃສ່ຊື່ພີ່ນ້ອງ ວັນເດືອນປີເກີດເນາະ ກະຊິເຮັດປ້າຍບັນລຸໄວ້ ກະຕາມປະເພນີຂອງບ້ານເມືອງສາສະໜາພຸດພີ່ນ້ອງ. ໂຕນີ້ແມ່ນຜີປ່າຊ້າບ້ານຫົວນາພີ່ນ້ອງ ມສ ໄປໂຮງຮຽນ ມສ ເນາະ ມສ ຫົວນາ. ງານປະກິດສົບຂອງແມ່ເຖົ້າທອນ ອາຍຸ 76 ປີເນາະ ໄດ້ເສຍຊີວິດລົງໄປເນາະ ອັນພະຍາດຂອງຜູ້ກ່ຽວເນາະ ກະໂລກຊະລາເນາະ. ອັນນີ້ກະຈັດງານຂຶ້ນທີ່ເຮືອນຜູ້ກ່ຽວເອງເນາະ ບ້ານເລົ້າງົວຫົວນາ ພີ່ນ້ອງເຮົາ ເມືອງທ່າແຂກ ແຂວງຄຳມ່ວນ. ລູກຫຼານກະທຸມໂຮມສາມັກຄີເນາະ ຄົນກະຄັບງານຫຼາຍພໍສົມຄວນພີ່ນ້ອງເຮົາເນາະ ເພາະວ່າເອົາສົບເຄື່ອນຍ້າຍເວລາບ່າຍໂມງເນາະ ບ່າຍໂມງເຄິ່ງ. ຄົນໃນງານກະພໍປະມານນີ້ແຫຼະພີ່ນ້ອງ ແມ່ຂາວກະຫຼາຍອົງເຕີບເນາະ ອ້າຍຈົວອີກ ເພິ່ນບວດເນາະ ລູກຫຼານ ແຕ່ວ່າບວດນຳແມ່ເຖົ້າທອນເຮົາໄດ້ເສຍຊີວິດອາຍຸ 76 ປີພີ່ນ້ອງ ໄດ້ຍ້ອນພະຍາດໂລກຊະລາປະຈຳກາຍ ໂລກຊະລາເນາະ ປະຈຳຢູ່ບ້ານເລົ້າງົວ ເມືອງທ່າແຂກ ແຂວງຄຳມ່ວນເຮົາເນາະ. ງານທີ່ສົບຈັດຢູ່ເຮືອນເພິ່ນເອງເນາະ ປົງສົບໃນມື້ວັນພະຫັດມື້ນີ້ພີ່ນ້ອງ ກໍຄືມື້ນີ້ເນາະ. ຫຼັງຈາກວາງເພີງເຢັນແລ້ວກະຊິໄດ້ທຳການທີ່ວ່າຈູດເນາະ ພິທີສາສະໜາ ທາງສາສະໜາກະເສັດສິ້ນແລ້ວພີ່ນ້ອງ ກະຖືວ່າເປັນສຸດທ້າຍ. ຫຼັງຈາກເສັດສິ້ນທາງສາສະໜາແລ້ວກະຊິກັບບ້ານອຳລາພາຈາກພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່ພີ່ນ້ອງເຮົາ. ມື້ນີ້ກະມາປົງສົບແມ່ເຖົ້າທອນ ອາຍຸ 76 ປີພີ່ນ້ອງ ຢູ່ບ້ານເລົ້າງົວ ເມືອງທ່າແຂກ ແຂວງຄຳມ່ວນ. ໄປກ່ອນພີ່ນ້ອງ.